ອົາ ສາວທົ່ງຂັນຄຳທຸກຄົນນີ້ຄື ເອົາສະເໜີຊື່ດ້ວຍແຕ່ລະຄົນບັດນີ້ ນີ້ ມຸງຖຽງໄຮ່ ຫຍ້ານີ້ກໍໄປກ່ຽວເອົາແລ້ວເນາະ ກ່ຽວເອົາ ທຸກຍາກເລີຍລູກເອີຍ ໂອ້ ແມ່ນີ້ພໍ່ກໍບໍ່ມີ ເອົາ ລູກ ບໍ່ມີພໍ່ ຜົວກໍບໍ່ໄດ້ ຜົວກໍບໍ່ໄດ້ ບໍ່ໄດ້ ເອົາ ຢູ່ນຳກັນຫົກເຈັດຄົນນີ້ ມີແຕ່ຜູ້ຍິງໝົດ ປະແລ້ວ ມັນບໍ່ເປັນຕາເອົາ ມັນຈະພາດແມ່ ເອົາ ແມ່ຈະຕາຍຄືນ ເອົາ ກາບທັກທາຍ ແລະກໍສະບາຍດີໝົດທຸກຜູ້ທຸກຄົນນະ ຂໍຍິນດີເຂົ້າສູ່ຊ່ອງບ່າວນ້ຳເງິນ ວິຖີຊາວບ້ານທີ່ເກົ່າທີ່ເດີມທຸກຄົນເອີຍ. ກະຕອນນີ້ເຮົາກຳລັງມຸ່ງໜ້າໄປເຂົ້າສູ່ບ້ານກະຕອງທຸກຄົນເອີຍ. ບ້ານກະຕອງນີ້ຂຶ້ນກັບເມືອງອາດສະພອນ ແຂວງສະຫວັນນະເຂດທຸກຄົນເອີຍ. ກະຫົນທາງກໍປ້າຍາກຫຼາຍ ຕອນນີ້ເຮົາກຳລັງມາຮອດເຄິ່ງທາງແລ້ວທຸກຄົນເອີຍ. ນີ້ ເພາະວ່າມັນມີນ້ຳຂັງຕາມທາງນະ ແຕ່ວ່າຍາມແລ້ງກໍຍາກພໍແຮງ ອັນນີ້ຍາມຝົນບໍ່ຮູ້ວ່າເຮົາຊິໄປໄດ້ຫຼືບໍ່. ກໍຢາກໃຫ້ທຸກຄົນໄປລຸ້ນເບິ່ງນຳກັນທຸກຄົນເອີຍ. ເສັ້ນທາງນີ້ ໂອ້ ໂຫດ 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 ບາງຢ່າງນີ້ເກືອບລົດເພທຸກຄົນເອີຍ. ແລ່ນໄຕ່ຕາມຄັນນາ ພໍດີຂຸມບັກໃຫຍ່ໜຶ່ງ ອັນນ່າ ເຂົາຕັດກະແທນານະ ຕອນຫຶບໂລດ ໂອ້ ຕົກໃຈໝົດແຮງທຸກຄົນເອີຍ. ດີແຕ່ລົດບໍ່ເພວ່າຊະ ເພາະວ່າບ້ານຄົນກໍບໍ່ມີຊະໃດເຂດນີ້. ເອີ ທາງໄຕ່ຕາມນີ້ ຄັນນາມາທຸກຄົນ. ໂອ້ ຍາກ ຍາກວ່າຊະຍາມນີ້. ປະ ໄປລຸ້ນເບິ່ງນຳກັນ. ເອົາ ທຸກຄົນ ກະພໍດີ ກະຕອນນີ້ກະພໍດີຮອດບ້ານ ອັນນະ ບ້ານທົ່ງຂັນຄຳນະ ຫຼືວ່າບ້ານກະຕອງ ທຸກຄົນເດ້. ດົງຂັນຄຳ ດຽວເຮົາກໍຊິພາທຸກຄົນຫາເລາະວິຖີການເປັນຢູ່ບ້ານເພິ່ນ ທຸກຄົນເດ້. ເດ້ ອັນນີ້ກໍພໍດີມາຜ່ານໃນບ້ານວ່າຊະ. ເອົາ ສະບາຍດີໃນບ້ານອີກເທື່ອໜຶ່ງວ່າຊະ. ເຈົ້າ. ເດ້ ບ້ານທົ່ງຂັນຄຳນີ້ມີຈັກຫຼັງຄາເຮືອນ? 60 65 ບໍ່? 65 ເນາະ 65 ຫຼັງຄາເຮືອນ. 65 ເລີຍ. ອັນໄຟຟ້ານີ້ຍັງບໍ່ມີບໍ່ບ້ານເຮົານີ້? ບໍ່ມີ. ຍັງເນາະ. ບໍ່ມີ. ຖືວ່າມີແຜນຊິເອົາເຂົ້າຢູ່ຕິເນາະ ປີຕໍ່ໄປນີ້? ແລ້ວແຕ່ເທິງໆແຫຼະ. ໂອ້ ສຸດແລ້ວເນາະ. ມີແຕ່ໄຟແສງຕາເວັນໄຕ້. ອໍ ໂດຍ ໂດຍ ໂດຍ. ເອົາ ມີແຕ່ຂໍອະນຸຍາດໄປເລາະນີ້ເດີ. ເຈົ້າ ເຈົ້າ. ເອົາ ບັດນີ້ກໍຊິພາທຸກຄົນເລາະ ທຸກຄົນເດີ. ບັນຍາກາດເຢັນໆນະ ຫຼັງຈາກຝົນຕົກຝົນລິນແລ້ວ ກະອັນນັ້ນວ່າຊະ. ເຮືອນຊານລານແປນເພິ່ນກໍປະມານນີ້ແຫຼະ ທຸກຄົນເອີຍ. ເປັນບ້ານເກົ່າບ້ານແກ່ວ່າຊະ. ແຕ່ກ່ອນແລ້ວເພິ່ນເອີ້ນບ້ານກະຕອງ ຕໍ່ມາເພິ່ນເອີ້ນຊື່ບ້ານທົ່ງຂັນຄຳນະ. ສະບາຍດີເດ້. ເຮັດຫຍັງອັນນີ້? ອໍ ເລົາຕອກ. ຊິເຮັດຕິບເຂົ້າບໍ່? ຕິບເຂົ້າ. ອໍ ເດ້ ເດ້. ອັນນີ້ຫວາຍເນາະ. ຫວາຍ ມັນໄດ໋ ເອົາຫວາຍນີ້. ເອົາ ເລາະກ່ອນ. ໃຊ້ໄຟຕົວນີ້ເນາະເຈົ້າເນາະ. ໄຟເກັບແສງອາທິດ ທຸກຄົນເອີຍ. ເດ້ ກຸ້ມໝົດຄືນຢູ່ບໍ່? ເອົາ ກໍຖືວ່າເພິ່ນບໍ່ມີໄຟຟ້າ ທຸກຄົນເອີຍ. ດຽວເຮົາຊິພາທຸກຄົນເລາະໄປນີ້ແຫຼະນະ ເລາະໄປຜ່ານກາງບ້ານຂອງເພິ່ນເດ້. ຕົ້ນໄມ້ ຕົ້ນໄມ້ຫຼາຍ ທຸກຄົນເອີຍ. ອັນນີ້ກໍເປັນຮ້ານຂາຍເຄື່ອງເດ້ ຮ້ານຂອງບ່າວບຸນ ບຸນສູງນະ ແລະເພິ່ນກໍຂາຍເຄື່ອງ ເພິ່ນກໍໄດ້ຂາຍດີໄດ໋ ເພາະວ່າເປັນບ້ານໃຫຍ່ ທຸກຄົນເອີຍ. ໂອເຄ ຫຼາຍທຸກຄົນເອີຍ. ໃບມະຂາມກໍກຳລັງອ່ອນໄປຊະ. ບໍ່ໄດ້ເຮັດບໍ່? ເອົາ ອັນນີ້ກໍເປັນເຮືອນຊານ ເພິ່ນກໍຊົງເກົ່າໆໄດ໋ ທຸກຄົນເອີຍ. ນີ້ ເປັນຊົງເກົ່າຊົງແກ່ໄປຊະ. ເລາະໃຫ້ທຸກຄົນໄດ້ເບິ່ງ. ຕົ້ນພ້າວກໍຫຼາຍ ຕົ້ນພ້າວບູຮານມັນຊິສູງໆໄດ໋. ຕ້ອງໄດ້ຂຶ້ນເກັ່ງ. ສະບາຍດີ ຟັງວິທະຍຸເນາະມື້ນີ້. ເອົາ ເອົາໝາກມ່ວງບໍ່? ແກງເຖິງບໍ່? ເຖິງ. ໂອ້ ແຮງອີ່ຫຼີພຸ້ນ ຕົ້ນບັກສູງເນາະ. ເຮືອນຫຼັງນີ້ທຸກຄົນເອີຍ ອັນແຕ່ກ່ອນນີ້ເພິ່ນກໍເຈີເພິ່ນຢູ່ ມື້ນີ້ບໍ່ຮູ້ເພິ່ນໄປໃສ ເພິ່ນຊິບໍ່ຢູ່. ເພິ່ນກໍຊິອອກໄຮ່ອອກສວນທຸກຄົນເອີຍ ເພາະວ່າຊ່ວງນີ້ຊ່ວງລະດູ ອັນນະ ລະດູຝົນທຸກຄົນ ເຂົ້າສູ່ລະດູຝົນ. ເຮັດຫຍັງຢູ່? ໂອ້ ຍ່າງໄປແຕ່ພີ້ກ່ອນ. ບໍ່ໄດ້ເປີດຮ້ານບໍ່ມື້ນີ້? ປິດຮ້ານ. ແຕ່ນີ້ກໍເຮັດກິນເຮັດຢູ່ ຢູ່ໃນເຮືອນທຸກຄົນນະ. ສະບາຍດີ ເຮັດກິນຫຍັງ? ໄດ້ເຮັດບົດເນາະ. ໂຕ ເປັນຕາແຊບ. ໄດ້ກິນເຂົ້າບ່າຍບໍ່ມື້ນີ້? ກິນແລ້ວແລ້ວ. ຢູ່ນຳກັນຈັກຄົນໃນເຮືອນນີ້? ຫ້າຫົກຄົນ ເຈັດຄົນ. ຢູ່ໃນນີ້ຫັ້ນໃດ. ໂອ້ ຫຼາຍຄົນເຕີບເນາະ. ອັນນີ້ກໍລູກຂ້ອຍ ອັນນີ້ກໍລູກ ຊາຍ ລູກຂ້ອຍສາມຄົນ. ໂອ້ ຫຼານສອງ. ໂອ້ ຢູ່ນຳກັນຫຼາຍຄົນ. ເຂົ້ານ້ຳຈຳປາໄດ້ກຸ້ມກິນຢູ່ບໍ່ປີນີ້? ໂອ້ຍ ບໍ່ໄດ້ກຸ້ມແລ້ວ ຂໍບ້ານຂໍເມືອງຢູ່. ຍາກເນາະ. ອັນນີ້ກໍເຮືອນເນາະ. ຍາກຫຼານເອີຍ. ຝົນຕົກໃນຫົວບໍ່? ໂອ້ ແລ້ວຫາດຳນາກໍບໍ່ມີ. ເອີ ເນາະ. ມີຜູ້ເຮັດ. ບໍ່ມີຜູ້ເຮັດໃຫ້. ມີພໍ່ ຜົວກໍບໍ່ໄດ້. ຜົວກໍບໍ່ໄດ້. ບໍ່ໄດ້. ເອົ້າ ຢູ່ນຳກັນຫົກເຈັດຄົນນີ້ ມີແຕ່ຜູ້ຍິງໝົດ. ປະແລ້ວ ມັນບໍ່ເປັນຕາເອົາ. ມັນຈະພາດແມ່. ເອົ້າ ແມ່ຈະຕາຍຄືນ. ເອີ ຂ້ອຍເອົາມາໂປະເອົາອັນນີ້ນະ. ເອີ ເອົາຜົວບ້ານໃດ? ໄປໄຊຍາ ໄປໄຊຍາຮັບຈ້າງ ແລ້ວຈະພາດຢູ່ແຕ່ຜູ້. ຜູ້ພໍ່ນະຜູ້ເມືອຢູ່ບ້ານ ບ້ານຫ້ວຍຊັນ. ເອີ ແລ້ວເຈົ້າເມືອເຮືອນຫຼັງອັນນີ້? ຫ້ວຍຊັນ ເອີ. ຂ້ອຍນັ້ນແຫຼະເປັນແມ່. ພໍແຮງເນາະ. ລູກເອີຍ ຍາກຢູ່ເດ້. ອັນນັ້ນລູກບໍ່? ເອີ ຈັກຄົນເຈົ້າໄດ້ລູກ? ລູກຂ້ອຍສອງ. ສອງຄົນ. ຂ້ອຍສອງຫັ້ນແຫຼະ. ເອີ ແລ້ວມາຢູ່ພີ້ໝົດ. ເອີ ກະເນາະ ເຮັດ ເອີ ນຳນ້ອງຊາຍນະ ນີ້ນະ. ເອີ ນ້ອງຊາຍຜູ້ໜຶ່ງ. ນ້ອງຊາຍອີກຜູ້ໜຶ່ງອີກ. ເອີ ນ້ອງຊາຍກັບນ້ອງຊາຍແຫຼະຫາເນາະ ຄັນແມ່ນອັນນັ້ນກະເນາະ. ໂອ້ຍ ນ້ອງຊາຍກະຄືນ້ອງຊາຍແຫຼະ ເອີ ທຸກຍາກ. ເອີ ເຂົາກໍບໍ່ໄດ້ກິນຈັກປີ ບໍ່ມີຜູ້ເຮັດເວກ. ເອີ ດິນດອນຕອນຫຍ້າມີຢູ່ເນາະ? ມີດິນດອນຕອນຫຍ້າ ບໍ່ມີຜູ້ເຮັດ. ເອີ ບໍ່ມີຜູ້ນຳພາເຮັດເວກ. ເອີ ແຖມເປັນແມ່ນີ້ຢູ່ ໄຮ່ນາກໍບໍ່ໄດ້ ບໍ່ມີລົດໄຖລົດກໍບໍ່ໄດ້. ເອີ ມີແຕ່ດິນຊື່ໆ. ມີແຕ່ດິນ ກໍຍາກເນາະ ເຮັດແນວໃດ? ມີຜົວກໍຜົວທາງໄຮ່ທາງກິນ. ເອົາ ມີແຕ່ນັ້ນແຫຼະ ສູ້ໆໄປ. ເອົາ ໄປກ່ອນເດີ. ໂດຍ ເອົາ ສູ້ຊີວິດການເປັນຢູ່ທຸກຄົນເອີຍ ຍາກແດ່ ເຮັດແນວໃດ? ໂອ້ຍ ຖືວ່າຊີວິດຄົນເຮົານີ້ກະແຕກຕ່າງກັນໄປ. ສະບາຍດີ ໄປທາງໃດ? ເອີ ໂອ້ ລ້ຽງເປັດເນາະ. ເອີ ລ້ຽງເປັດນ້ອຍ. ແນ່ ຄັກແລ້ວ. ໂຕນີ້ແຫຼະເປັນໂຮງຮຽນທຸກຄົນເອີຍ ເປັນໂຮງຮຽນໄປຊະ. ເອີ ອັນນີ້ກໍບ້ານ ອັນນີ້ກໍວ່າສຸດເຂດນີ້ນະທຸກຄົນເອີຍ. ດຽວເຮົາກໍຊິເລາະກັບມາທຸກຄົນໄດ້ເບິ່ງອີກມຸມໜຶ່ງນະ. ປະ ອັນນີ້ເປັນເຮືອນເກົ່າແກ່ທຸກຄົນເອີຍ ເຮືອນເກົ່າບູຮານ ເພິ່ນກໍບໍ່ໄດ້ບູລະນະເດີນະ ເຫັນບໍ່? ສັງເກດເບິ່ງນີ້ ເປັນເຮືອນຝາແປ້ນ ຝາແປ້ນ ມຸງແປ້ນນະ. ໂຕນີ້ແຫຼະເພິ່ນໃສ່ສັງກະສີນະ ສັງກະສີກໍຈົນເກົ່າຈົນຫ້ຽນແລ້ວນະ. ເອີ ຊິໄປໃສອັນນີ້? ໄປເອົາດິນຊາຍມາໂຄນບໍ່? ຂັງອຶ່ງ. ໂອ້ ເດັດໄດ້ຫຼາຍເນາະ. ແນ່ ຄັກແລ້ວ. ເອົາ ໂຕນີ້ແຫຼະເປັນຈຸດຜ່າກາງບ້ານທຸກຄົນ ເຮົາຕັດໃສ່ມາພີ້ລະ. ໂອ້ຍຊະ ດຽວເຮົາກໍຊິພາທຸກຄົນມາເລາະຢ້ຽມຢາມຖາມຂ່າວນະ ຖາມຂ່າວບ້ານເພິ່ນວ່າເປັນຈັ່ງໃດນະທຸກຄົນເອີຍ. ໃຫ້ອຸ້ມລູກນ້ອຍຢູ່ ຢ່າບໍ່ເຂົ້າໄປດອກ. ໝາກໍໝານນີ້ເນາະ ແມ່ເຖົ້າເນາະ. ໝາໝານອີ່ຫຼີ. ໂອ້ ເບິ່ງ ເບິ່ງ ເບິ່ງແມ່ເຖົ້າໄພຍາກ່ອນ. ໄພຍາບັດນີ້ ເອີ ມຸງຖຽງໄຮ່ ຫຍ້ານີ້ກໍໄປກ່ຽວເອົາແລ້ວເນາະ. ກ່ຽວເອົາ ທຸກຍາກແລ້ວລູກເອີຍ. ໂອ້ ແມ່ນີ້ພໍ່ກໍບໍ່ມີ. ເອົ້າ ບັດນີ້ ອັນນີ້ໄດ້ຫຼານບໍ່? ເອີ ຫຼານ ລູກສາວ. ລູກສາວ. ເອີ ພໍ່ເຂີຍນີ້ກໍໄດ້ລະຕິ? ເອີ ໄດ້. ເຂົາ ໄຜເຂົາ. ເອີ ກັບ ເຂົາໄປມຸງໄປເຮັດຢູ່ໄຮ່ເນີພຸ້ນ. ເອີ ໄຮ່ເລາະໄຮ່ດົງລູກເອີຍ. ໂດຍ ໂດຍ ໄດ້ກິນເຂົ້າກິນນ້ຳນຳໝູ່. ແມ່ນ. ປູກມັນນະເນາະ. ໄດ້ປູກມັນນະປີນີ້ແຫຼະ. ເຮັດໄຮ່ ເຮັດໄຮ່ ປູກເຂົ້າ. ເອີ ນາກໍເຮັດບໍ່? ນາບໍ່ຫຼາຍລູກເອີຍ. ໂອ້ ນາບໍ່ຫຼາຍ ເຮັດໄຮ່ເສີມ. ເຮັດໄຮ່ເສີມ. ໂດຍ ໂດຍ. ປູກມັນບໍ່ທັນ. ບໍ່ຫຼາຍຄົນ ມັນນ້ອຍຄົນ. ໃສ່ລູກມີຢູ່ ລູກກໍໄປຮັບຈ້າງທຳງານໝົດລະ. ເຂົາກໍຢູ່ພຸ້ນ ເລາະສະຫວັນພຸ້ນ. ໂດຍ ເອີ ມາຈອບ ມຸງຫຍ້ານີ້ເຢັນໄດ໋ ມຸງຖຽງນີ້. ມຸງຫຍ້າເຢັນນະ. ແມ່ນ ຄັກ ຄົນດຸຈັກໄພຫຍ້າໄດ້ແມ່ເຖົ້າເອີຍ. ເຫັນຮູ້ແລ້ວ. ຜູ້ດຸວ່າຊັ້ນ ນະ ດ້ວຍຕາກໍເຫັນຮູ້ລະນີ້. ເຫັນເຂົາເບິ່ງດຽວນີ້. ອ້າວ ນະ ເຍີ້ມໆ ຢູ່ຕາ. ບໍ່ໄດ້ຫາຢາມາລ້າງບໍ່? ເຈັບຕານີ້. ເຂົ້າເມືອງຫາຢາມາລ້າງຕາ. ຕາ ເອີ ຢູ່ນຳກັນຈັກຄົນກໍເຮືອນນີ້? ຢູ່ເຮືອນນັ້ນນະເຂົາ. ໂອ້ ລູກສາວ ເຈົ້າຢູ່ນີ້? ຢູ່ນີ້ແມ່ຜູ້ດຽວ. ໂອ້ ໄປທຳງານນະ ລູກຊາຍລູກເຂີຍ. ໂອ້ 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 ລູກສາວຢູ່ນັ້ນ ສາວຜູ້ດຽວ. ກິນຢູ່ຫຼືກິນນຳກັນ? ກິນນຳກັນ ຢູ່ນຳກັນ. ອໍ ເຮັດພໍໄດ້ເທົ່ານີ້ລະ. ໂອ້ຍ ໂດຍ ແປ້ນຄັກເນາະ ຕະລຸ່ມຕະລາງຈັ່ງວ່າເນາະ. ເວຍນະ ເວຍນາລູກເນາະ. ດຽວນີ້ລະແມ່ກໍດີ. ລ້ຽງໄກ່ ລ້ຽງໝູ ລ້ຽງແປ້ນນະແມ່. ຄັກແຫຼະວ່າຊັ້ນ. ໄກ່ເຈົ້າກໍຫຼາຍບໍ່? ໄກ່ກໍຫຼາຍ ແບ້ກໍຫຼາຍ ໝູກໍຫຼາຍ. ແບ້ກໍພໍໄດ້ຢູ່ ງົວໂຕໜຶ່ງ. ໂອ້ ອັນນັ້ນລະ ເດ້ ແອມລູກລະ. ໂດຍ ໂດຍ ເອົາເງິນມາໃຫ້ຊື້ເບັນ. ລູກ ເຖົ້າລະ. ໂດຍ ໂດຍ ເອົາ ຂອບໃຈເດີແມ່ເຖົ້າເດີ. ແຮງເອີຍ. ໄປກ່ອນ. ນີ້ແອບພາມາເຮຍທຸກຄົນເຫັນບໍ່ ເພາະບ້ານນີ້ຢູ່ໃກ້ພູໄດ໋. ເພິ່ນໄປຄືຊິບໍ່ໄກນະ 4-5 ຫຼັກນີ້ກໍຮອດພູແລ້ວວ່າຊະ. ເພິ່ນກໍຊິໄປເອົາໄມ້ແຖວປ່າ ເອົາໄມ້ແຖວປ່າມາໃຊ້ນະທຸກຄົນເອີຍ. ເອົາ ບາດນີ້ບ້ານເປັນໝາຫຼາຍທຸກຄົນເອີຍ ຢ້ານໝາຂົບວ່າຊະ. ເຮົາກໍຊິເລາະທຸກຄົນ ອັນນ່າ ເລາະໄປເລື້ອຍໆ ພາທຸກຄົນເລາະໄປເລື້ອຍໆນະທຸກຄົນເອີຍ. ອັນນີ້ເປັນເສັ້ນທາງພາ ອັນນີ້ອອກໄປສູ່ບ້ານໜຶ່ງອີກ ໄປບ້ານຫ້ວຍງົວ ແຕ່ເສັ້ນທາງໂຕນີ້ ທາງກໍແບບນີ້ແຫຼະທຸກຄົນເດ້ ເຂົາກໍຫຍັບນີ້ ມັນຢາກເປື້ອນນະ ທາງເປັນຂີ້ດິນຂີ້ຫຍ້າເປັນນີ້ລະ ທາງຍາກຫຼາຍ. ບ້ານກໍເປັນບ້ານໃຫຍ່. ເອົາ ອັນນີ້ເຮົາຊິເລາະໄປອີກເບື້ອງໜຶ່ງທຸກຄົນເອີຍ ເປັນໝູ່ບ້ານອີກຢູ່ທາງໜຶ່ງວ່າຊະ. ເຮົາກໍຊິພາທຸກຄົນເລາະໄປນີ້ແຫຼະ. ຄັບ ຄັກບາດນີ້ກໍທຸກຄົນເອີຍ ຜູ້ແຊຜູ້ສາວກໍເຫັນຫຼາຍຢູ່ໄດ໋. ອັນ ມີຫຍັງຫັ້ນນະ? ນ້ຳເຢັນ ໃຫ້ລູກສາວໜ່ອຍຊະ. ອັນນັ້ນກໍລູກສາວໝົດບໍ່ ຢູ່ໃນຕຽງຫັ້ນ? ໂອ້ ເຂົາໄປທັກທາຍລູກສາວນະ. ກຽມໄປເລີຍບໍ່ຮະ? ກຽມໄປເລີຍ. ເອົາແລ້ວ ຢ້ານຫຼາຍ. ເອົາເລີຍ ຊົນແຊບ. ຊິໄປເລີຍບໍ່ຫັ້ນ? ແລ້ວແລ້ວເນາະ. ໂອ້ຍ ຊິເຂົ້າໄປຫຼິ້ນນ້ຳພັດກຽມປົບລະ. ແລ້ວແລ້ວ ເອົາຖົງກັນກັບທຸກຄົນເອີຍ ຫຼາຍ. ສະບາຍດີ. ຕົ້ມຫຍັງອັນນີ້? ບໍ່ແມ່ ຕົ້ມຫຍັງອັນນີ້? ໂອ້ ຕົ້ມສາລີ. ຂ້ອຍຄິດວ່າຕົ້ມໝາກຕານ ບໍ່ແມ່ນ. ເຂົ້ານຳກັນນັ້ນແຫຼະ. ຢ່າວ່າຕົ້ມໝາກຕານ ບໍ່ແມ່ນເນາະ. ເດ້ ໂຕນີ້ແຫຼະເປັນໄຮໄລ ຕາມເຮົາສັງເກດເບິ່ງແລ້ວ ຄືກົກຕານ ທຸກຄົນເອີຍ ກົກຕານໃຫຍ່ພີ້ ເພິ່ນຊິປູກລຽນໆກັບແຖວຮົ້ວນີ້ນະ ທຸກຄົນເອີຍ. ກໍຊິໃຊ້ເວລາຫຼາຍປີແຫຼະ ທຸກຄົນເອີຍ. ໃຊ້ເວລາຫຼາຍໆປີ ເພື່ອຊິໄດ້ວ່າຊັ້ນ. ໂອ້ ເພງມ່ວນເພິ່ນນະ. ເດ້ ອັນນີ້ຄືຊິປະມານນີ້ທຸກຄົນເດ້. ເດ້ ກໍຊິສຸດແລ້ວວ່າຊັ້ນ. ໄປຕັກນ້ຳກິນບໍ່? ຕັກໄກບໍ່ນ້ຳກິນນີ້? ນ້ຳສ້າງຢູ່ກາງບ້ານ. ແນວນັ້ນເນາະ. ຢູ່ບ້ານນອກບໍ່ໄດ້ກິນນ້ຳເນາະ. ເອົາແລ້ວ ຊ່ຳນີ້ແຫຼະວ່າຊະ. ກິນນ້ຳສ້າງກໍສຸດຍອດແລ້ວວ່າຊະ. ຂໍພຽງກິນໄດ້ແລ້ວໂອເຄນະ. ເອົາ ເອົາ ສາວທົ່ງຂັນຄຳທຸກຄົນເອີຍ. ເອົາ ສະເໜີຊື່ດູແຕ່ລະຄົນບັດນີ້ ໃຜໃນເຂົ້າໂຮງຮຽນ. ເອົາ ຊື່ແນວໃດຜູ້ນີ້ ຜູ້ນອນອູ່ນີ້ ຜູ້ເສື້ອຫຍັງ ເສື້ອ ຮະ? ຊື່ໃດກໍ ຜູ້ທີສອງນີ້ເດ້. ຕອບໄມ່ຊິ ເອີ ຕອບ ເອົາຜູ້ປີຫຼັງກໍໄດ້ຊະ. ຮະ? ຜູ້ຄຳ. ອໍ ພາກັນຫຼາຍເນາະ ເຮັດໃດຊິໄດ້ຜົວເວີຍ. ເກົ່າອະນາຄົດຊິໄດ້ຜົວຢູ່ບໍ່ ກໍໄດ້ເວີຍເດ້. ຫຼາຍເນາະ ຜູ້ສາວໃນບ້ານນີ້ກໍເນາະ ຫຼາຍເນາະ. ໂດຍ ແຕ່ເຂົາຫຼີແມ່ນບໍ່? ເຫັນກ້ອງນີ້ຫຼີທຸກຄົນເອີຍ. ເຮົາມາຫຼາຍເທື່ອແລ້ວບໍ່ຄ່ອຍເຫັນຜູ້ສາວເລີຍ. ໂຮງຮຽນໄປເຂົ້າຢູ່ໃສ ໂຮງຮຽນນີ້? ຢູ່ບ້ານຈັດສັນ. ອໍ ຢູ່ບ້ານຈັດສັນພຸ້ນ. ອໍ ມື້ນີ້ເລີຍບໍ່ໄດ້ເຂົ້າບໍ່ມື້ນີ້? ບໍ່. ເດ້ ຊິໄປທາງໃດຕໍ່ບັດນີ້? ຢູ່ບໍ່ໄດ້ ອອກຮອດອອກລົນ ເຫັນກ້ອງເນາະ. ຜູ້ນັ້ນກໍຫຼີຄັກເລີຍເນາະ. ໂອ້ຍ ເຮັດໃດຊິໄດ້ເຫັນໜ້າຜູ້ສາວບັດນີ້ ເປັດອີກບັດນີ້. ໂອ້ ທຸກຄົນເອີຍ ແລ້ວຊາດ. ເອົ້າ ບັດນີ້ໄປກໍໄດ້ບັດນີ້ໄດ໋. ຄັນບໍ່ເປັນໝາຄ່ອຍໄປເດ້ບັດນີ້. ໂອ້ ເປັດຄັກເລີຍເນາະທຸກຄົນນະ. ຢ່າຢ້ານດຳ. ໂອ້ຍ ຢູ່ໃນຮົ່ມຍັງຢ້ານດຳ. ເອົາ ໄປກ່ອນ. ອັນນີ້ເຮືອນໃນບ້ານ ຫຼືວ່າເຮືອນບ່າວສັງທອງທຸກຄົນເອີຍ ເດ້. ອັນນີ້ຮ້ານເພິ່ນວ່າຊະ ໄດ້ເຮັດເພິ່ນໃຫ້. ອັນນີ້ຖົງໜຶ່ງກໍໃຫ້ເຮົາວ່າຊະ ຖົງໜຶ່ງໃຫ້ບ່າວມຸກນະ. ບ່າວມຸກບໍ່ໄດ້ໄປ ເຮົາກໍຊິຝາກໄປ. ຊິຕັດຫຍັງອັນນີ້? ໂອ້ ຕັດຟືນ. ເອົາ ຂອບໃຈນຳເຫັດເດີ ຂອບໃຈຫຼາຍໆ. ອັນໜຶ່ງກໍພໍດີຊິໄປໃຫ້ບ່າວມຸກພຸ້ນແຫຼະ. ອັນນີ້ບ່າວສັງທອງທຸກຄົນເອີຍ. ຊື່ຊ່ອງແນວໃດກໍ? ຊື່ຊ່ອງບໍ່? ແມ່ນ ຊື່ຊ່ອງພານສັງ. ພານສັງ. ໂອ້ໂຢ ຝາກຕິດຕາມເພິ່ນນະທຸກຄົນເອີຍ. ພານສັງກໍຖືວ່າສາຍປ່າເນາະ ຫາກິນຫາຢູ່ລະ. ມື້ເຊົ້ານີ້ຫາເຫັດນີ້ກໍໄດ້ຕິ ຊັອດໜຶ່ງ. ບໍ່ໄດ້ມາ ຄາເຮັດຫົວຊ່ວຍເມຍ. ເອົາລະໄດ໋. ແລ້ວຊາດລະບັດນີ້ ແຮງໜັກເຂົ້າໜັກເຂົ້າລະ. ເອົາ ມີແຕ່ນັ້ນລະ ຊິໄດ້ກັບກ່ອນ. ເອົາ ທຸກຄົນ ກະຄລິບມື້ນີ້ເຮົາກະຊິໄດ້ກັບບ້ານທຸກຄົນເອີຍ. ຖືວ່າຝາກຕິດຕາມຄລິບໜ້າ. ຄລິບນີ້ຂໍຄຳວ່າສະບາຍດີ ເອົາ ບາຍບາຍ.